ຊິໄດ້ຮູບຫັ້ນເນາະ ເພື່ອໃຫ້ອັນປະມານ 5 ນາທີເນາະ ເພື່ອໃຫ້ນ້ຳມັນໄຫຼມາລົງສູ່ອັນໜ້າທ້ອງຫັ້ນເນາະ. ຈາກນັ້ນໃຫ້ຄົນເຈັບ ຈາກນັ້ນເຮົາກໍຕ້ອງເຄາະເນາະ ໄລ່ລົງມາ ຄັນມັນເຖິງຈຸດຕັນ ໝາຍຄວາມວ່າບ່ອນນັ້ນມັນຈະມີນ້ຳເນາະ. ບັດນີ້ໂຕທີສອງເນາະ ກໍຄືການກວດ shifting dullness ເນາະ ກໍຄືເຮົາຈະເລີ່ມເຄາະບໍລິເວນສາຍບືເນາະ ເຄາະຮອດຈຸດທີ່ມີສຽງຕັນ ແລ້ວກໍໝາຍມືໄວ້ເນາະ. ຫຼັງຈາກນັ້ນໃຫ້ຄົນເຈັບນອນຕະແຄງເນາະ ໂດຍໃຊ້ມືເບື້ອງທີ່ເຄາະນັ້ນນະ ຄັນວ່າເຄາະແລ້ວສຽງໂຄ້ງນະ ແປວ່າ shifting dullness positive. ສ່ວນການກວດ fluid thrill ເນາະ ກໍຄືໃຫ້ຄົນເຈັບນອນຫງາຍ ພ້ອມກັບຂາທັງສອງຂ້າງນະຢຽດຊື່ເນາະ ແລ້ວກະວາງສັນມືໃນແນວ midline ຫັ້ນເນາະ midline ຂອງໜ້າທ້ອງເນາະ ໃຊ້ຝ່າມືດ້ານໃດດ້ານໜຶ່ງຂອງທ້ອງນະ ແລ້ວກະປາຍນິ້ວມືຫັ້ນ ໃຊ້ຝ່າມືວາງດ້ານໃດດ້ານໜຶ່ງຂອງທ້ອງນະ ແລ້ວອີກເບື້ອງໜຶ່ງກໍຄືກົດຫຼືດີດເບົາໆເນາະ. ຖ້າມີຂອງແຫຼວກໍຈະຮູ້ສຶກເຖິງແຮງສັ່ນສະເທືອນຂອງນ້ຳເນາະ. ເຮົາສາມາດ detect ໄດ້ເນາະ ກໍຄືໃນ detect ນ້ຳໄດ້ ຄາດຄະເນວ່າຈະສາມາດ detect ນ້ຳໄດ້ໃນການກວດກາຮ່າງກາຍ ກໍຄືໃນ Bruder sign ຫັ້ນ ຈະ detect ໄດ້ຫຼາຍກວ່າ ຫຼື ເທົ່າກັບ 120 ml ເນາະ. ໃນອັນການກວດ shifting dullness ຫັ້ນ ສາມາດ detect ໄດ້ນ້ຳຢູ່ປະມານຫຼາຍກວ່າ ຫຼື ເທົ່າກັບ 1,500 ml ເນາະ. ໃນອັນ fluid thrill ສາມາດ detect ນ້ຳໄດ້ຢູ່ປະມານຫຼາຍກວ່າ ຫຼື ເທົ່າກັບ 4,000 ເນາະ. ສ່ວນໃນ ultrasound ແລະ CT scan ນັ້ນ ສາມາດ detect ນ້ຳໄດ້ຫຼາຍກວ່າ ຫຼື ເທົ່າກັບ 100 ml. Classification ໃນ ascites ເຮົາຈະແບ່ງອອກເປັນສາມເກດເນາະ ກໍຄືມີ mild, moderate ແລະກະ severe ຫຼືເອີ້ນອີກຢ່າງໜຶ່ງວ່າ tense ascites ເນາະ. ໂຕອັນເກດ 1 ອັນ ເຮົາອັນເຫັນໃນ ultrasound ເນາະ ນ້ຳກໍຢູ່ປະມານໜ້ອຍກວ່າ 100 ml ເນາະ. ເກດ 2 ເຮົາສາມາດອັນເຫັນນ້ຳໄດ້ເນາະ ປະມານ 1,500 ຫາ 300 ແລະ 3,000 ເນາະ. ກວດກາຮ່າງກາຍກະເຮົາຈະເຫັນວ່າມີ shifting dullness positive ເນາະ. ໃນສ່ວນເກດ 3 ທີ່ມີ tense ascites ແຮງໆ ເຮົາຈະ detect ນ້ຳໄດ້ຫຼາຍກວ່າ 4,000 ເນາະ. ກວດກາກໍຄືມີທັງ shifting dullness ແລະ fluid thrill positive. Gross appearance ລັກສະນະຂອງສີ ascites ເນາະ ກໍຄືສີເຫຼືອງເຟືອງເນາະ ເຂົາເອີ້ນວ່າ straw color ເນາະ. ພະຍາດທີ່ມັກພົບເຫັນສ່ວນໃຫຍ່ກໍຄືເປັນ cirrhosis ເນາະ. ສີຕົວທີສອງກໍຄືເປັນ milky ຫຼືເຮົາເອີ້ນອີກຢ່າງໜຶ່ງວ່າເປັນໄຂ່ລັດເນາະ. ພະຍາດທີ່ພົບຫຼາຍກໍຄືພວກ malignancy ໂດຍສະເພາະ peritoneal ເນາະ, ພວກ lymphoma ຫຼື infection ເນາະ ເຊັ່ນວ່າພວກ TB ກໍພົບໄດ້ເນາະ ຫຼືເປັນສີຂຽວເນາະ. ສ່ວນຫຼາຍຈະພົບຢູ່ biliary tract fistula ຫຼື proximal small bowel perforation ເນາະ. ສີແດງເນາະ ສີແດງກໍອາດຈະມີເລື່ອງຂອງ intra abdominal bleeding ເຊັ່ນວ່າມີ rupture ຂອງ tumor ເນາະ. Tumor ທີ່ເຮົາອັນມັກພົບກໍຄືເປັນ HCC rupture ເນາະ. ຕໍ່ມາກໍຄືມີເລື່ອງຂອງ hemorrhagic pancreatitis ບໍ ຫຼື malignancy ຂອງ peritoneal. ສີ black ເນາະ ສີດຳ ມັກພົບກໍຄືເປັນ malignant ຂອງ melanoma ເນາະ pancreatic necrosis ບໍເນາະ. ສີໜອງ ສີເຫຼືອງ ສີເຫຼືອງທີ່ມັນເປື້ອນໆເນາະ ເຂົາເອີ້ນວ່າ turbid ເນາະ turbid. ສີນີ້ສ່ວນຫຼາຍຈະມັກພົບໃນ infection ໂດຍສະເພາະເປັນ peritonitis ຫຼືມີການແຕກຂອງໜອງເນາະ. ສີສຸດທ້າຍກໍຄື clear ກໍຄືສີໃສຄືນ້ຳເນາະ. ສ່ວນຫຼາຍມັກພົບກໍຄືພວກເປັນ nephrotic syndrome ຫຼື heart failure. ຄືໃນຄົນເຈັບຜູ້ໜຶ່ງທີ່ມີນ້ຳໃນທ້ອງເນາະ ເຮົາຈະຄວນເຈາະທ້ອງທຸກກໍລະນີເນາະ. ສິ່ງທີ່ຕ້ອງສົ່ງກວດກໍຄືມີ albumin, total protein ເນາະ, cell count ທີ່ເປັນອັນທີ່ເບິ່ງ total white cell ເນາະ, cell dip ທີ່ເບິ່ງ PMN ແລ້ວກໍເບິ່ງ lymphocyte ຫຼືການເຮັດ culture ເນາະ. ໂດຍສະເພາະໃນຄົນເຈັບທີ່ມີ first ascites ເນາະ. ສ່ວນ optional ກໍແລ້ວແຕ່ກໍລະນີວ່າເຮົາສົງໄສເປັນຫຍັງ ເຊັ່ນວ່າຖ້າສົງໄສເປັນ TB ເຮົາກໍຕ້ອງກວດ GeneXpert ຫຼື ADA ເນາະ. ຖ້າສົງໄສເປັນ secondary peritonitis ເຮົາກໍສົ່ງກວດ total protein ເນາະ LDH ຫຼື glucose ເນາະ. ແຕ່ວ່າຖ້າສົງໄສເປັນ pancreatitis ເນາະ ທີ່ມີນ້ຳໃນທ້ອງ ເຮົາກໍສົ່ງກວດ amylase ເນາະ ຫຼືວ່າຖ້າສົງໄສເປັນ malignant ເນາະ ເຮົາກໍຕ້ອງສົ່ງກວດ cytology. ກໍຄືໃນຄົນເຈັບທີ່ເປັນ ascites ເນາະ ເຮົາຈະ differential diagnosis ໄດ້ ກໍມັນຕ້ອງຂຶ້ນກັບ SAAG ເນາະ ແລ້ວກໍກັບ total protein ເນາະ ກໍຄືໃນນ້ຳເຍື່ອຫຸ້ມທ້ອງ ເຊິ່ງ SAAG ນະ ມັນເປັນສະມະການທີ່ໄດ້ມາຈາກການກວດ serum albumin ລົບໃຫ້ ascitic albumin ເນາະ. ກໍຄືໃນນີ້ເຮົາຈະແຍກເອົາເປັນ high SAAG ເນາະ ກໍຄືຫຼາຍກວ່າ ຫຼື ເທົ່າກັບ 1.1 ເນາະ ຈະແບ່ງເປັນ low protein ເນາະ ຕ່ຳກວ່າ 2.5 ເນາະ ກັບ low SAAG ເນາະ protein C ເນາະ ໜ້ອຍກວ່າ 1.1. ບັດນີ້ເຮົາມາເບິ່ງ low SAAG low protein ເນາະ ກໍຄືພະຍາດທີ່ມັກພົບກໍຄືພວກ nephrotic syndrome ເນາະ ພວກ protein losing ເນາະ spherocytic ຫຼື severe malnutrition ເນາະ. ໃນ low SAAG ທີ່ມີ high protein ເດ ມີຫຍັງແດ່? ກໍເຊັ່ນພວກ infection ໂດຍສະເພາະເປັນ TB peritoneal ເນາະ malignancy ໂດຍສະເພາະເປັນຂອງ peritoneal ເອງ ຫຼື peritoneal metastasis ຫຼືພວກ lymphoma ເນາະ pancreatitis ໄດ້ເນາະ lymphatic obstruction ເນາະ. ໃນ high SAAG ເນາະ ກໍຄື portal hypertension ເນາະ ທີ່ມີເລື່ອງຂອງ low protein ມີພະຍາດກໍຄືພວກ cirrhosis ເນາະ Budd-Chiari syndrome ເນາະ ຫຼືເປັນ massive liver mets ເນາະ. ໃນ high SAAG ເນາະ ທີ່ເປັນ high protein ຫຼັກໆເນາະ ພະຍາດທີ່ເຮົາເຫັນໄດ້ກໍຄືພວກ right side heart failure ເນາະ portal vein thrombosis ເນາະ IVC obstruction ເນາະ. ບັດນີ້ເຮົາມາເບິ່ງສີ ascites ເນາະ ຄືສີໄຂ່ຫຼັກເນາະ. ສີໄຂ່ຫຼັກ ລັກສະນະກໍຄືສີນົມ ຫຼື ສີຄຣີມເນາະ. ເຮົາຈະກວດ triglyceride ໃນ ascites ນະ ກໍຈະຫຼາຍກວ່າ 200 ມິລລິກຣາມຕໍ່ເດຊິລິດເນາະ. 8% ຈະສຳພັນກັບພວກ malignant ເນາະ ເຊັ່ນພວກ lymphoma ຫຼືພວກ lymph node metastasis ເຊິ່ງເນື່ອງມາຈາກວ່າມັນມີ lymph node ທີ່ມັນ obstruct ກໍເລີຍເຮັດໃຫ້ node ທີ່ຢູ່ໃນທ້ອງນະໄປກົດ lymphatic system ເນາະ ເຊັ່ນພວກຂອງ CA ຂອງ ovarian ຂອງ breast ນະ. ໂດຍ infection ເປັນໄປໄດ້ ເຊັ່ນພວກ TB ຫຼື inflammation ເຊັ່ນ pancreatitis. Hemoperitoneum ເນາະ ກໍຄືສີແດງ. ໂດຍນ້ຳສີແດງ ໂດຍ ກໍຄືອັນເຮົາຈະເຫັນອັນ red blood cell ເຂົ້າເນາະ ໃນນ້ຳມາຫຼາຍກວ່າ 50,000 ເຊວເນາະ. Hematocrit ທີ່ເຮົາເອົານ້ຳແບບນີ້ໄປປັ່ນກັນ ໂດຍ ແລ້ວກະສ່ວນຫຼາຍເຮົາຈະເຫັນຫຼັກໆ ກໍຄືມີການ rupture ຂອງກ້ອນເນາະ ເຊັ່ນວ່າອັນ HCC ຫັ້ນເນາະ. ຕໍ່ໄປເປັນສີໄຄລັດ ascites ເອີຍ ບໍ່ແມ່ນ virus ascites. ໂດຍລັກສະນະສີກໍຈະເປັນ dark brown ເນາະ. ເຮົາຈະກວດ total bilirubin ໃນນ້ຳນີ້ຈະຫຼາຍກວ່າ 6 ມິລລິກຣາມຕໍ່ເດຊິລິດເນາະ. ອັນທີ່ເຫັນໄດ້ກໍຄືພວກ biliary tract fistula ເນາະ ທີ່ມັກພົບ ຫຼື proximal small bowel perforation. ໃນ secondary peritonitis ນັ້ນ ເຮົາຈະສັ່ງກວດຫຍັງແດ່ເນາະ? ມັນກໍຈະມີ criteria ໃນການບົ່ງມະຕິ ກໍຄື Lyon criteria ເນາະ ສອງໃນສາມຂໍ້ ໂດຍ ມີ total protein, LDH ແລ້ວກະ glucose ເນາະ. ໃນ total protein ເຮົາຈະເອົາຫຼາຍກວ່າ 1 ກຣາມຕໍ່ເດຊິລິດເນາະ, LDH ເຮົາຈະເອົາຫຼາຍກວ່າ upper normal limit ເນາະ, glucose ເຮົາຈະເອົາຕ່ຳກວ່າ 50 ມິນລີກຣາມຕໍ່ເດຊິລິດ. ໃນ SVP ເຮົາຈະສັ່ງກວດຫຍັງແດ່ເນາະ, ກໍຄືມີ cell count ທີ່ເບິ່ງ total white cell ເນາະ, ເບິ່ງ cell differential ທີ່ເບິ່ງ PMN lymphocyte ຫັ້ນ ແລ້ວກໍສົ່ງ culture ເນາະ. ວ່າ cell count ນີ້ ຈະມີການ ຈະຫຼາຍເນາະ, ແລ້ວກະເຮົາຈະໄລ່ PMN ມາໄດ້ 250 ເຊວເນາະ, ກວດ culture ສົ່ງ culture ໄປ ມັນຈະມີ positive ເກີດເຊື້ອຂຶ້ນເນາະ, ແຕ່ວ່າບໍ່ໄດ້ໝາຍຄວາມວ່າ PMN ໜ້ອຍກວ່າ 250 ໂຕ. ໝາຍຄວາມວ່າ PMN ຫຼາຍກວ່າ 250 ໂຕ ແຕ່ culture negative ເຮົາກໍຖືເອົາວ່າມີ SBP. TB peritonitis ເນາະ ເຮົາສົ່ງກວດກໍຄືມີ ເໝືອນເດີມກໍ cell count ເນາະ, cell diff, GeneXpert, ADA, culture ເນາະ. Cell count ມັນຈະຫຼາຍກວ່າ 500 ເຊວເນາະ, cell diff ມັນຈະເດັ່ນໄປທາງ lymphocyte ເນາະ, ແລ້ວກະ ADA ເຮົາຈະ cut off ເອົາຢູ່ທີ່ຫຼາຍກວ່າ 40 ເນາະ, GeneXpert positive ຫຼືເຮົາສົ່ງ culture positive. ສະຫຼຸບເນາະ ກໍຄື ໃນ cirrhosis ເຮົາຈະເຫັນຫຍັງແດ່ເນາະ, light sac ອອກມາຈະເປັນ high sac low protein ແຕ່ cell count ບໍ່ສູງ, PMN ບໍ່ເກີນກວ່າ 250 ເນາະ. ໃນ secondary peritonitis ເນາະ ທີ່ເຮົາຈະໂຟກັສກໍຄື total protein ມັນຕ້ອງຫຼາຍກວ່າ 1 ກຣາມເນາະ, ໂຟກັສເບິ່ງ LDH ເນາະ ແລ້ວກະເບິ່ງ glucose ທີ່ຕ່ຳກວ່າ 50 ຫັ້ນເນາະ. ຖ້າເຂົ້າໃນ criteria ສອງໃນສາມຂໍ້ ກໍຖືເອົາເປັນ secondary peritonitis ເນາະ. ສ່ວນ SBP ເຮົາຈະໂຟກັສເບິ່ງ PMN ມັນຈະຫຼາຍກວ່າ 250 ເຊວເນາະ. ໃນ TB peritonitis ເນາະ ມັນຈະເປັນ low sac high protein ເນາະ, ເຊວມັນຕ້ອງເອົາຫຼາຍກວ່າ 500 ເນາະ, ເດັ່ນໄປທາງ lymphocyte ເນາະ. ກວດ ADA ຂໍໂທດ ອັນ ADA ຕ້ອງຫຼາຍ cut off ຫຼາຍກວ່າ 40 ເນາະ. ອັນນີ້ຄືຕາມຕາລາງສະຫຼຸບ.